ນີ້ຈະຕໍ່ເກີຍອອກມານີ້ ນີ້ເນາະ. ສັງກະສີກໍບໍ່ໄດ້ມຸງຊ້ຳເນາະ. ບໍ່ມີເງິນຊື້ ບໍ່ມີເງິນຊື້. ໂອ້ ເຮັດກິນຫຍັງຫັ້ນນະ? ຕົ້ມຫຍັງນະ? ກິນຜັກກູດ ຕົ້ມຜັກກູດ. ຜັກກູດກະເນາະ. ເອີ ເອົາ ອໍ ເຖົ້າສອນຄຳພີ່ນ້ອງເອີຍເນາະ. ສອນຄຳ ຢູ່ນຳແມ່ຕູ້ເນາະ. ນີ້ຢູ່ນຳແມ່ຕູ້ນີ້. ໂອ້ຍ ຂ້ອຍກໍຍາກ ຂ້ອຍຢາກຕາຍ ຂ້ອຍບໍ່ຢາກຢູ່ແລ້ວ. ເອົ້າ ຊ່າງວ່າແທ້. ຕາຍໂອດ ຢາກຕາຍໂອດ. ເປັນຈັ່ງໃດນີ້ ຄືບໍ່ຢາກອັນນີ້? ເອົາແນວກິນເດີ. ຢ່າໄປຄິດສັ້ນໄດ້ລະ ບໍ່ມີເຂົ້າກິນລະບັດນີ້. ເອົາອັນນີ້ເຂົ້າເດີ ເອົາໃຫ້ສອງຖົງເລີຍ. ເອົາໃຫ້ສອງຖົງເລີຍເດີ ປະມານ 10. ພາພໍ່ແມ່ພີ່ນ້ອງ FC ເຮົາມາຢູ່ບ້ານແກ້ງແປພີ່ນ້ອງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງເນາະ. ກະເປັນອີກເຂດໜຶ່ງເນາະ ເຂດຂອງທາງນ້ອງນົກບໍ ນົກນ້ອຍບໍພີ່ນ້ອງເນາະ. ເພາະວ່າທາງບໍ່ຈັນ ແລ້ວກະທາງໝໍບຸນສາລະວັນ ເຂົ້າມາຊ່ວຍເຫຼືອເບື້ອງຕົ້ນເນາະ. ມື້ນີ້ກະຕາມຄຳຮຽກຮ້ອງຈາກພີ່ນ້ອງ FC ເນາະ. ມື້ວານນີ້ເຮົາເຂົ້າໄປຕາດສະແລນ ແລະ ພີ່ນ້ອງ FC ວ່າເຂົ້າໄປຢ້ຽມຢາມທາງນ້ອງນົກແດ່ເດີວ່າຊັ້ນເນາະ. ຈັກຢູ່ໃສແລ້ວພີ່ນ້ອງເອີຍເນາະ ມາຄັ້ງແລກຊ້ຳ ໃຫ້ອ້າຍເພິ່ນນີ້ແຫຼະພາມານີ້. ໂອ້ຍ ໃສອ້າຍ? ດຳໆ ມັນ. ໂອ້ ຫຼັງເຕ້ຍຫັ້ນບໍ່? ແມ່ນ ຫຼັງເຕ້ຍແຫຼະ. ເອີ ໂດຍໆ ເອົາ ຂອບໃຈອ້າຍ ໂດຍໆ. ຢູ່ບໍ່ນໍນີ້ເນາະ? ໂອ້ ເຂົ້າມາກໍຖືວ່າເປັນອີກໂຊນໜຶ່ງອັນນີ້ເນາະ ໂຊນໝູ່ບ້ານ ເຮືອນໃຫຍ່ເຮືອນຫຼັງນ້ອຍພີ່ນ້ອງເອີຍ ປະສົມປະສານກັນໄປ. ເອົາ ໃສເນາະ ຢູ່ບໍ່ນໍນີ້ພີ່ນ້ອງເອີຍ? ໂອ້ ນີ້ຫຼັງນີ້ບໍ່ນີ້? ປ້າ ເຮືອນລາວນີ້ເນາະ ເຕ້ຍຕຸດປຸດຈຸນີ້ເນາະ. ໃສ ແມ່ນບໍ່ນີ້ພີ່ນ້ອງ ເຮືອນຄົນນອນນີ້? ໃສແມ່ລາວໄປໃສ? ໄປໃສນະ? ນ້ອງນົກບໍ່? ໄປເບິດຄອບຄົວບໍ່? ເອີ ໄປເບິດຄອບຄົວແຫຼະ. ເອີ ເອີ ເປັນຄົນມັນເນາະ. ໂອ້ ໂດຍໆ ເອົ້າ ມາຄັ້ງແລກກໍບໍ່ຢູ່ຊ້ຳເນາະ. ເອີ ອັນນີ້ບໍ່ ເຮືອນລາວນອນບໍ່ນີ້ນະ? ເອີ ລາວຢູ່ນຳກັນຈັກຄົນນີ້ແມ່ຕູ້? ລາວນີ້ຫ້າຄົນ. ຫ້າຄົນ. ນີ້ພີ່ນ້ອງເອີຍ ເປັນຄອບຄົວເດ້ ທັງຜົວທັງເມຍເນາະ. ຫ້າຄົນ ສີ່ຄົນ ຜູ້ໜຶ່ງໄປແລ້ວ. ສີ່ຄົນ. ສີ່ຄົນ ນາງນົກ ນາງສຸກ ນາງຕົກໄປແລ້ວ. ຄັນນາງຕົກຢູ່ເຮືອນຫ້າ ມັນໄປແລ້ວ. ເອີ ໄປໃສຫັ້ນນະ? ໄປຢູ່ເຮືອນປ້າພຸ້ນ. ອໍ ແບບວ່າເຮືອນຢູ່ນີ້ນອນບໍ່ໄດ້ຊັ້ນບໍ່? ບໍ່ໄດ້ ເອີ ລູກເອີຍ. ໃຜສານປັ່ນຈັກກະຍານນີ້? ອັນນີ້ບໍ່ແມ່ນ ຄົນໃນບ້ານນີ້ບໍ່? ເອີ ຄົນໃນບ້ານນີ້. ມາແອ່ນ ເມື່ອແຕ່ປາຢູ່ ເມື່ອແຕ່ຕາງມາເນາະ. ເອີ ເອົາ ເຮັດຈັ່ງໃດຊະພີ່ນ້ອງເນາະ ລາວບໍ່ຢູ່ຊ້ຳ. ຕອນແລງເພິ່ນມັກມາເນາະ. ເອີ ຕອນແລງແຫຼະເຂົາມາ. ໂດຍໆ ເອົ້າ ເຮັດຈັ່ງໃດຊະນີ້ພີ່ນ້ອງເນາະ ເຂົ້າມາຄັ້ງແລກກະບໍ່ຢູ່ຊ້ຳເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ມາຢູ່ບ້ານແກ້ງແປເນາະ ເຂດຂອງທາງນ້ອງນົກນ້ອຍເນາະ ແມ່ຕູ້ເນາະ. ນ້ອງນົກນ້ອຍ ແຕ່ວ່າລາວບໍ່ຢູ່ພີ່ນ້ອງ ໄປຂຸດມັນ ຫຼືວ່າໄປເຮັດວຽກແລ້ວເນາະ. ເຫັນແຕ່ເຮືອນຊານລານແປ້ນ ຫຼັງເຕ້ຍໆຕະປອດຢູ່ພີ່ນ້ອງເນາະ. ຈັກຊິລົ້ມມື້ໃດ ສັງກະສີກໍຄືວ່າຜຸພັງແທ້ນີ້ເນາະ. ເອີ ເອົ້າ ໃສເຮືອນເຈົ້າຢູ່ໃສຊະແມ່? ເຮືອນຂ້ອຍ ຫຼັງນັ້ນບໍ່ເຮືອນເຈົ້າ? ໂດຍໆ ຢູ່ນຳກັນຈັກຄົນຊະເຈົ້າ? ຂ້ອຍນີ້ ໂດຍ ແປດຄົນ. ເອີ. ຫຼາຍຄົນແທ້ເນາະ ເຈັດແປດຄົນ. ປາໂທ້ ພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ດຽວຍ່າງມາເບິ່ງກ່ອນ ໄດ້ມາແຫຼະ ຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ. ລາວບໍ່ຢູ່ເລີຍພີ່ນ້ອງເດີ ທາງນ້ອງນຸ່ງນ້ອຍ ມາຮອດແລ້ວເຫັນແຕ່ເຮືອນຊານ ບໍ່ຢູ່ຊ້ຳ. ປາໂທ້ເນາະ ນີ້ຊິແມ່ນສວນຜັກ ເປັນຫຍ້າທາງນັ້ນເນາະ. ເອົາລະຊະພີ່ນ້ອງເນາະ ດຽວເອົາໄວ້ໂອກາດລອບໜ້າລອບໃນພຸ້ນແຫຼະພີ່ນ້ອງເອີຍ ຈັ່ງຊິເຂົ້າມາຢ້ຽມຢາມຖາມຂ່າວ ມາແລ້ວກະບໍ່ພົບບໍ່ເຈີເນາະ. ເຮົາຊິເດີນທາງໄປຕໍ່ອີກກ່ອນບາດນີ້ພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ຖ້າເຈົ້າຂອງເຮືອນຊານບໍ່ຢູ່ ເຮົາກະບໍ່ສາມາດສຳພາດໄດ້ ວ່າທີ່ໄປທີ່ມາຈັ່ງໃດແບບໃດເນາະ ເຂົ້ານ້ຳຊ້ຳປາແນວຢູ່ແນວກິນແນວຢາກຫັ້ນນະພີ່ນ້ອງເນາະ. ເອົາ ລອບໜ້າລອບໃນຈັ່ງວ່າກັນເນາະ ເດີນທາງໄປຕໍ່ອີກກ່ອນ. ເອົາ ພີ່ນ້ອງເນາະ ຖືວ່າຫຼັງຈາກອອກມາຈາກບ້ານແກ້ງແປເນາະ ມາຕໍ່ກັນຢູ່ບ້ານກະແລ້ງພີ່ນ້ອງເນາະ. ໝູ່ບ້ານກະແລ້ງ ຮິມທາງມີຢູ່ ໜຶ່ງ ສອງ ສາມຄອບຄົວເນາະ. ສາມຄອບຄົວນີ້ນີ້ ບໍ່ເຊັງຂີ່ລົດຜ່ານໄປຜ່ານມາຢູ່ໃດ໋ພີ່ນ້ອງເນາະ. ແລ້ວກະສັງເກດ ແລ້ວຈະມີຄອບຄົວໜຶ່ງຢູ່ກາງນີ້ແຫຼະ ຄອບຄົວກາງນີ້ເນາະ ລາວຕໍ່ເຕີມເຊຍ ແຕ່ວ່າຫຼາຍພ້າຫຼາຍປີແລ້ວພີ່ນ້ອງເອີຍ ກະຍັງບໍ່ເຫັນວ່າມຸງສັງກະສີຈັກເທື່ອຢູ່. ລາວຕໍ່ເຊຍໄວ້ ຊິຕໍ່ກະເທີບອອກເນາະ ແລ້ວກະບໍ່ມີຫຼັງຄາສັງກະສີມຸງ ຫຼືວ່າທາງເຂົາເຈົ້າບໍ່ມີຊັບພຽງພໍຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະ ເອົາ ກະແວະເຂົ້າມາເປັນກຳລັງໃຈເນາະພີ່ນ້ອງເນາະ. ດຽວຊິໄດ້ເອົາຖົງຍັງຊີບໃຫ້ທາງພີ່ນ້ອງກ່ອນເນາະ ມີຢູ່ສາມຄອບຄົວ ແບ່ງກັນນີ້ແຫຼະພີ່ນ້ອງເນາະ. ແຕ່ວ່າເນາະ ອໍ ແມ່ນຫຍັງອັນນີ້ ໂພດໂພແທ້ນີ້ ກ້ວຍນີ້ບໍ່? ໂອ້ຍ ພີ່ນ້ອງ ມັນຈັກຫວີຈັກເຄືອອັນນີ້ ໃຫຍ່ນີ້ໂລອັນນີ້ເນາະ ເຄືອເທົ່າໃດນີ້? ອໍ ຮອດແລ້ວ 30 ຫວີນີ້. ໂອ້ໂທ້ ຜູ້ທາງນີ້ເນາະ ມາແຕ່ໃສເນາະ? ມາແຕ່ກິນດອງ ມາແຕ່ກິນລອງ ກິນດອງ ກິນດອງບ້ານແກ້ງທອງ. ອີ່ມໄດ໋ນີ້ເນາະ ມາແຕ່ບ້ານແກ້ງທອງ. ໄປໄກດີເນາະອັນນີ້ເນາະ. ເອົາ ເອົາ ຍ່າງມາເບິ່ງທາງນີ້ກ່ອນ. ໂອ້ຍເນາະ ສະບາຍດີເອື້ອຍ. ບໍ່ໄດ້ໄປກິນດອງນຳເຂົາເຈົ້າບໍ່? ບໍ່ໄດ້ໄປ ຄາແຕ່ຕຳເຂົ້າຢູ່ນີ້ແຫຼະເນາະ. ໂຫ ຕຳເຂົ້າໄວ້ມາກິນໃນຄອບຄົວເນາະ. ຮູ້ຈັກເຮົາຢູ່ບໍ່? ບໍ່ຮູ້ ພີ່ນ້ອງເນາະ. ຄືວ່າແລ້ວແວະເຂົ້າມາຄັ້ງແລກອັນນີ້ເນາະ. ອັນວ່າຢູ່ໂຊນນີ້ນັ້ນມີສາມຄອບຄົວບໍ່? ນີ້ເຮືອນເຈົ້າບໍ່ຫຼັງນີ້ນະ? ເອີ ເຮືອນຂ້ອຍ. ເຮືອນເຈົ້າຫຼັງໜຶ່ງ ອັນນັ້ນກໍອີກຄອບຄົວໜຶ່ງບໍ່? ເອີ. ອັນທີ່ປຸກໃໝ່ອັນນີ້ຊະ? ຄອບຄົວແມ່ຂ້ອຍ. ສາມຄອບຄົວເນາະ. ໂດຍ. ຜູ້ ຢູ່ນຳກັນຈັກຄົນເກາະ ຄອບຄົວເຈົ້າ? ສີ່ຄົນ. ສີ່ຄົນ. ໂດຍ. ມີລູກສອງຄົນບໍ່? ລູກສອງ. ກັບຜົວເນາະ. ໂດຍ. ເປັນພີ່ນ້ອງກັນເບິດເລີຍບໍ່ ສາມຄອບຄົວນີ້? ເອີ. ອັນຫຼັງອັນຕໍ່ໄປນັ້ນ ອັນນັ້ນ ອັນລາວຕໍ່ຊຽງໄປນັ້ນ ຄືບໍ່ເຫັນລາວມຸງຈັກເທື່ອນະ ລາວບໍ່ມີສັງກະສີບໍ່? ບໍ່ມີ ບໍ່ມີເງິນ. ບໍ່ມີເງິນຊື້ບໍ່? ໂອ້ຍ ເມື່ອຍເດ້ເນາະ. ເມື່ອຍ. ເຫັນຊື່ກໍເມື່ອຍພໍແຮງເດ້. ເພື່ອຊິ ອັນນີ້ຍັງອີກຈັກຮອບນີ້ເອື້ອຍ ເພື່ອຊິໄດ້ພັດນີ້ ອີກຈັກຮອບ? ສາມຮອບ. ເພື່ອ ໄດ້ຈັກຮອບແລ້ວ? ໂອ້ຍ ສອງ ສອງຮອບແລ້ວ. ແລ້ວກໍອີກຮອບໜຶ່ງເນາະ. ເອົາ ດຽວຕຳກ່ອນກໍໄດ້ ດຽວເຮົາຍ່າງເລາະໄປເບິ່ງທາງນັ້ນກ່ອນເດີ. ໂດຍ. ດຽວເຮົາມີແນວມາແຈກ ດຽວມີແນວມາໃຫ້ເດີ. ດຽວຈັກໜ້ອຍຈັ່ງເອີ້ນໄປເອົາຢູ່ພຸ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຮືອນເຮົາກະຢູ່ນຳກັນສີ່ຄົນເນາະ. ເອົາ ຍ່າງມາເບິ່ງທາງນີ້ກ່ອນ. ປັນຈັ່ງໃດເນາະທາງນີ້? ໂອ້ ສະບາຍດີອ້າຍ. ເຮັດຫຍັງນໍນີ້? ນີ້ເຮັດເຮືອນອັນນີ້. ຮະ? ເຮືອນໄກ່ ໃຫ້ມັນໄກ່ນອນ. ອໍ ເຮັດຄອກໄກ່. ໄກ່ໂຕໜຶ່ງ. ໂອ້ ເຮັດໄກ່ໂຕໜຶ່ງ ເຮັດຄອກໄກ່ໄວ້. ເຈົ້າ. ມັນຄອກໄກ່ໂຕເກົ່າມັນພັງແລ້ວເນາະ. ເອົາ ໂຕດຽວມັນກໍຢາກມີຄອກນອນເນາະ. ເຈົ້າ. ດຽວກັບເຮືອນຫັ້ນແຫຼະເນາະ. ຄືບໍ່ມີເສື້ອໃສ່ບໍ່? ຫາໃສ່ເສື້ອແດ່ກວ່າ. ຫາໃສ່ເສື້ອແດ່ໄປ. ອັນນີ້ເຮືອນເຈົ້າບໍ່ອ້າຍ ຫຼັງນີ້ນະ? ເຮືອນເຮົາລູກ. ບັດນີ້ອັນໂຕນີ້ຄືບໍ່ມຸງຈັກໃສ່ສັງກະສີຈັກເທື່ອອັນນີ້ນະ? ບໍ່. ເຈົ້າ. ບໍ່ມີສັງກະສີ. ອັນນີ້ໄດ໋. ບໍ່ມີສັງກະສີໃສ່. ໂດຍ ໂດຍ ອ້າຍຍ່າງມາພີ້ ເຈົ້ານະ ມານຳເຮົາພີ້ກ່ອນ. ອັນນີ້ແຫຼະເນາະ ບໍ່ແມ່ນຫຼໍ ອັນຜ່ານໄປຜ່ານມາແລ້ວ ຄືບໍ່ເຫັນມຸງຈັກເທື່ອຫັ້ນນະ. ຍັງບໍ່ທັນໄດ້ມຸງບໍ່ອັນນີ້ກະ? ເຈົ້າ. ເບິ່ງພີ່ນ້ອງເອີຍເນາະ. ໄດ້ແຕ່ງົບ ໄດ້ແຕ່ອ້ອມຊ່ຳນີ້ເນາະ. ຢູ່ນຳກັນຈັກຄົນອ້າຍ? ນຳກັນຈັກຄົນຄອບຄົວ? ເຮືອນຫຼັງນີ້ບໍ່? ແປດຄົນ. ປາໂທ້ ເອົາ ຍ່າງມາພີ້ກ່ອນ ເຈົ້ານະ ມາພີ້ກ່ອນ ມາເບິ່ງກ່ອນ. ອັນນີ້ຈະຕໍ່ເກີຍອອກມານີ້ ນີ້ເນາະ. ບັດນີ້ມື້ໃດຊິໄດ້ມຸງນີ້? ຍັງບໍ່ມີເງິນຢູ່. ອັນສັງກະສີກໍຊິປະມານເຈັດແປດແຜ່ນເນາະ ເຈັດແປດແຜ່ນນີ້ກໍມຸງໄດ້ແລ້ວ. ເນາະ ເບິ່ງພີ່ນ້ອງເອີຍ ຍັງບໍ່ມີໃຜນອນບໍ່ຢູ່ນີ້? ເພາະວ່າໂລ່ງເດ້ເນາະ. ບໍ່ມີລູກເອີຍ. ຢູ່ນຳກັນແປດຄົນເນາະ. ພີ່ນ້ອງເອີຍ ອັນນີ້ລະ ຜ່ານໄປຜ່ານມາກໍເລີຍບໍ່ເຫັນມຸງຈັກເທື່ອນະ ມື້ນີ້ກໍເລີຍຖືໂອກາດແວະເຂົ້າມາຖາມເບິ່ງ. ເອົາງ່າຍໆຊະ ຄືບໍ່ມີປັດໄຈຊື້ສັງກະສີນະພີ່ນ້ອງ ບໍ່ມີເງິນຊື້ ກໍເລີຍໄດ້ແຕ່ຜ້າແອ້ມນີ້ເນາະ. ເອົາ ເພິ່ນຢູ່ນຳກັນສາມຄອບຄົວ. ອັນປະຕູກັບແມ່ຕູ້ນີ້ຢູ່ກັນສອງຄົນບໍ່ຢູ່ຫັ້ນນະ? ຢູ່ສອງຄົນເນາະ. ສາມເຂົາ. ສາມບໍ່? ນີ້ກໍ ສາມກັບຫຼານນີ້. ນີ້ກໍປຸກໃໝ່ເນາະ. ເຮັດກິນຫຍັງຫັ້ນນະ? ຕົ້ມຫຍັງນະ? ກິນຜັກກູດ. ຕົ້ມຜັກກູດ. ຜັກກູດກະເນາະ. ສະບາຍດີລະ ສະບາຍດີເດີ ຍົກມືສະບາຍດີຢູ່. ສະບາຍດີ ສະບາຍດີຢູ່. ເຈົ້າຢູ່ນຳແມ່ຕູ້ນີ້ບໍ່? ມາພີ້ ມາພີ້ ເຈົ້າລະຍ່າງມາພີ້. ເຈົ້າບໍ່ຕົ້ມ ເຈົ້າຊິຕົ້ມກິນບໍ່? ເອົາບໍ່ໝີ່ ເອົາບໍ່ໝີ່ຕົ້ມ ເອົາບໍ່ຕົ້ມນີ້? ເອົາ. ເອົາເນາະ. ຊື່ແນວໃດກໍເຈົ້ານະ? ທ້າວສອນຄຳ. ທ້າວສອນຄຳ. ໂອ້ ເຂົ້າໂຮງຮຽນຢູ່ບໍ່ຈັກນີ້ບໍ່? ເຈົ້າໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າເນາະ. ເກັ່ງເລີຍ. ໃຜໄປຫາຜັກກູດນີ້? ບໍ່ ເຈົ້າບໍ່ໄປຫາ? ບໍ່ມີ. ໃຜໄປຫາຜັກກູດ? ບໍ່ ເຈົ້າບໍ່? ຫຶ? ຫາເອງ. ມັນໄປຫາເອງ. ເຈົ້າໄປຫາເອງຊັ້ນບໍ່? ໂອ້ ເກັ່ງແທ້ນີ້ເນາະ. ໃສ່ສຸມໃຜ ເອົາ ສຸມເຂົ້າໄປ. ເອົາ ທ້າວສອນຄຳ ພີ່ນ້ອງເນາະ. ສອນຄຳ. ຢູ່ນຳແມ່ຕູ້ເນາະ. ນີ້ຢູ່ນຳແມ່ຕູ້ນີ້ ພີ່ນ້ອງເອີຍ. ແມ່ກັບຕາກໍບໍ່ເຮັດນະລູກເອີຍ. ໃຊ້ໄລ່ລະບໍ່? ສຸກລະບໍ່ນີ້? ຍັງ. ກິນນ້ຳແດ່ເດີ. ໂດຍ ໂດຍ ແບບກິນ ໄດ້ບໍ່? ໃຫ້ລາວບ່າວກິນນ້ຳໄວ້ບໍ່? ໄດ້. ອັນໝໍ້ກໍຄືບໍ່ມີຫູຫິ້ວແທ້ນີ້. ໄດ້ໝໍ້ ເນາະ ໝໍ້ກໍບໍ່ມີອັນນີ້. ແມ່ນຫຍັງຊະນີ້ລູກຢູ່ໃນນີ້? ເປີດເບິ່ງຢູ່ຫະ. ກິນເຂົ້າ. ໂອ້ ມີຫຍັງນີ້ ຕົ້ມຫຍັງນີ້? ຊີ້ນຄວາຍ ຊີ້ນງົວ. ເອີ ຕົ້ມຊີ້ນງົວ. ເອີ ຊີ້ນແມ່ມັນນະ. ເອີ ໄປຂໍນຳເຂົາ ອັນ ເຂົາໃຫ້ ໄປຂໍນຳເຂົາເຈົ້າເນາະ. ໂດຍ ໂດຍ ໂດຍ. ເອົາ ປິດໄປໂລດ ດຽວຂີ້ຝຸ່ນມັນຊິເຂົ້າ. ໂອ້ຍເນາະ ພີ່ນ້ອງ ຫິວເຂົ້າແລ້ວ ໄປຫາຜັກກູດມາຕົ້ມ. ເອີ ຫິວເຂົ້າແລ້ວ. ເອີ ຜັກກູດກໍໜ້ອຍດຽວ. ໄມ່ໄດ້ເຂົ້າ. ພວກເຈົ້າບໍ່ມີເຂົ້າຊັ້ນບໍ່? ເອີ ບໍ່ມີເຂົ້າ ເບິ່ງກໍຕາຂ້ອຍກໍໄມ່ຫົກໝົດ. ເອີ ໄປກໍບໍ່ເຫັນເລີຍ. ເອີ ອັດກໍໄມ່ ເອີ ເອົາ ນີ້ ຫຼານນີ້ບໍ່ຢາກກິນເຂົ້າ. ຊື້ເຂົ້າ. ໂດຍ ອັນລູກກໍແສນໜຶ່ງຢູ່ຊື້ເຂົ້າ. ເຂົ້ານັ້ນ 7 ໂລນັ້ນ 8 ໂລ 6 ໂລສ່ຳນັ້ນ. ຍາກແຕ່ເຂົ້ານີ້ແຫຼະເນາະ. ໂອ້ຍເນາະ ຍາກລະລູກເອີຍ ຂ້ອຍກໍຍາກ ຂ້ອຍຢາກຕາຍ ຂ້ອຍບໍ່ຢາກຢູ່ລະ. ເອົ້າ ຊ່າງວ່າແທ້. ຕາຍເອີຍ ຢາກຕາຍເອີຍ. ເປັນຈັ່ງໃດນີ້ ຄືວ່າຢາກອັນນີ້? ບໍ່ໄດ້ຢາກຢູ່ ຢູ່ກໍບໍ່ໄດ້ເຫັນເຂົ້າ ບໍ່ໄດ້. ບໍ່ມີເຂົ້າກິນ. ເອີ ກໍເລີຍຢາກເສຍຊີວິດ. ເສຍຊີວິດເອີຍ ບໍ່ໄດ້ເຂົ້າກິນ. ວ້າ ເຈົ້າກໍເນາະ ເອົາຢູ່ບໍ່ເຂົ້າ ຊິເອົາຢູ່ບໍ່? ເອົາ. ເອີ ເອົາລະ ເອົາເນາະ. ເອີ ລາວຢາກ ນີ້ກໍຕາກໍບໍ່ເຫັນ. ເອີ ບໍ່ມີເຂົ້າກິນກໍເລີຍຢາກເສຍຊີວິດວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ເອີ ຜູ້ທາງນ້ອງຄຳສອນ ໄປແລ້ວບໍ່ຮູ້ນີ້ ລົດກໍບໍ່ເຫັນ. ໄປຢູ່ແຄມທາງນີ້ ລົດກໍບໍ່ຮູ້. ລູກເຂົາວ່າຢ່າໄປກັບແມ່ເດີ ຢ່າຢູ່ເຮືອນນີ້. ໂດຍ ເອີ ເອົາ ຊະ ດຽວເຮົາຊິເອົາເຂົ້າມາໃຫ້ເດີ. ເອີ ຈ້າ ຈ້າ. ອັນນ່າ ດຽວເຮົາຂໍຕົວແທນຈັກສອງຄົນເດີລູກເດີ ຂໍຕົວແທນຈັກສອງຄົນ. ອັນນ່າ ໄປເອີ້ນຄົນລະຄອບຄົວ ຄົນໜຶ່ງຄົນມາລູກເດີ. ຈ້າ ຈ້າ. ໄປເອີ້ນເພິ່ນມາຄົນລະໜຶ່ງຄົນເດີ. ຈ້າ ໂດຍ ໂດຍ. ເອີ ເອີ້ນ ຈ້າ ຈ້າ ເອີ ພໍ່ຈູໄນເດີລູກເດີ ເອີ້ນພໍ່ຈູມາພີ້ເດີ. ເອີ ໄປ ດຽວມາເອົາເຄື່ອງຢູ່ໃນລົດວ່າຊັ້ນເດີ. ໄປ ໄປ ໄປເອີ້ນເພິ່ນມາແລ້ວ ມານີ້ ມານັ່ງຢູ່ນີ້ກໍໄດ້ນີ້ ນີ້ ມານັ່ງນີ້ກໍໄດ້ນີ້. ໄປເອີ້ນເພິ່ນມາ ໄປເອື້ອຍ ມາພີ້ກ່ອນໜຶ່ງຄົນ ມາໜຶ່ງຄົນເດີ. ແລ້ວກັບຜູ້ນີ້ມາໜຶ່ງຄົນ. ປ້າຢູ່ໃນມັນນະ. ໄປ ມາພີ້ ທ້າວຄຳສອນ ແມ່ນບໍ່? ຄຳສອນບໍ່? ປ້າ ເຈົ້າອາບນ້ຳຢູ່ບໍ່ນີ້? ສອນຄຳເນາະ. ເອີ ມາຄົນໜຶ່ງ ມາຄົນໜຶ່ງ ມາເອົາເຄື່ອງ. ມາລຸງມາ. ເອີ ຢ້ານຫຍັງ ມານະແມ່ ມາພີ້ ຈູນໃນ. ໂອເຄ ເອົາ ດຽວໃຫ້ສາມຄອບຄົວເດີ ເຮົາຊິແບ່ງເປັນຊຸດໃຫ້. ອຶດ ໄປຫຍັບອອກມາພີ້ກ່ອນລູກ ຫຍັບອອກມາກ່ອນ ຫຍັບອອກມາກ່ອນ ຫຍັບອອກມາກ່ອນ. ດຽວເດີ ດຽວບໍ່ເຊັງຊິບອກເດີ. ເອີ ໃຫ້ຄົນລະຖົງເດີ ແລ້ວເອົາໄປລຽງໄວ້ນຳອາຍະເດີ ລຽງໄວ້ກ່ອນເດີ. ເອົາໄປໜຶ່ງສອບກ່ອນລູກ. ດຽວຢ່າເພິ່ງໄປ ຢ່າເພິ່ງໄປ ຢຸດກ່ອນ ນອນນີ້ກ່ອນ. ເອົາໃສ່ອີກ ເອີ ເອົາ ໂອເຄ ແລ້ວກະເອົາອີກສອບໜຶ່ງ ເອົາ ເຮົາຢູ່ນຳກັນແມ່ຕູ້. ເອົາໄປໄວ້ພຸ້ນກ່ອນບາດນີ້ລູກເດີ ເອົາໄປໄວ້ພຸ້ນກ່ອນໄປ ເອົາໄປໄວ້ພຸ້ນກ່ອນເດີ. ເອົາກ່ອນລູກ ອຶບ ເອົາ ໄດ້ບໍ່? ມາເອົາອີກ ສອນຄຳ ມາ ມາ ມາ. ເອີ ດຽວເດີ ເອົາລູກ ໄປພຸ້ນລະບາດນີ້ ເບິດແລ້ວບໍ່ຈັກພີ່ນ້ອງເອີຍ ເບິດແລ້ວບາດນີ້ເນາະ. ໂອ້ຍ ໄປ ຍ່າງໄປ ດຽວບໍ່ຊຽງຖືກໍໄດ້ ໄປພຸ້ນລະໄປ. ໂອ້ ຫັ້ນເດ້ເນາະ ເອົາ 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 ນັ່ງລົງ ຕະກູ້ ຕະກູ້ ເອີ ລົງ ລົງ. ເຫັນຄອບຄົວພຸ້ນມີມາແລ້ວບໍ່ຄົນໜຶ່ງ? ນີ້ລູກມັນນະນີ້ ນີ້ ໂອ້ ລູກມັນນະນີ້. ແມ່ເຈົ້າບໍ່ຕຳເຂົ້ານະ? ເອີ ແມ່. ເອີ ມາ ມັນບໍ່ໄດ້ຢູ່ນຳແມ່ມັນ ມັນຢູ່ນຳຍາຍ. ໂດຍ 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 ໂອເຄ ເອົາ ນັ່ງລົງກ່ອນ. ເອົານີ້ໃຫ້ເຈົ້າລູກເດີ ໜຶ່ງ ເອົາ ເກັ່ງໆໆ ເອົານີ້ໄປໃຫ້ເມືອໃຫ້ແມ່ເຈົ້າເດີ. ເອົາຜ້າຫົ່ມບໍ່ຊຽງໃຫ້ອີກຜືນໜຶ່ງ. ເອີຍ ໂອເຄ ໄປເອົາເມືອໃຫ້ແມ່ເດີ. ໄປລູກໄປ. ມາເອື້ອຍ ບາດນີ້ເຈົ້າ ເອົາອັນນີ້ຂອງເຈົ້າເດີ. ເອົາໄວ້ໜຶ້ງເດີ. ເຈົ້າ. ແລ້ວກະຖົງຍັງຊີບ ມີແຕ່ແນວກິນມາເລີຍເດີ. ໂດຍ. ເອົາ ເອົາ ຫັ້ນແຫຼະ ບາດນີ້ກະ ມາ ໄປຕູ້ ມາພີ້ເຈົ້ານະ ຢະ. ເອົາ ຜູ້ນ້ອຍນີ້ອອກໄປກ່ອນ ເສື້ອບໍ່ໃສ່ ຫຍັບເອົາໄປກ່ອນ. ພີ້ໆ ເອົາມາພີ້ກ່ອນ. ໄດ້ ເອົາ ມາພີ້ກ່ອນ ລາວເສື້ອບໍ່ໃສ່. ໂອ້ຍ ເອົາມາພີ້ກ່ອນ ເອົາມາພີ້ກ່ອນລູກ ເອົາມາພີ້ກ່ອນ ເສື້ອບໍ່ໃສ່. ຢ່າຜິດກົດຊ່ອງພີ່ນ້ອງ. ເອົາຢາເດີ ເອົາແນວກິນເດີ. ຢ່າໄປຄິດສັ້ນໄດ້ລະ ບໍ່ມີເຂົ້າກິນລະບັດນີ້. ເອົາອັນນີ້ເຂົ້າເດີ ນ້ອຍ ສອງຖົງເລີຍ. ເອົາໃຫ້ສອງຖົງເລີຍເດີ ປະມານ 12 ໂລເດີ. ແລ້ວກໍເອົາຜ້າຫົ່ມນຳຜືນໜຶ່ງ ຜືນສຸດທ້າຍແລ້ວພີ່ນ້ອງເອີຍ ເບິດແລ້ວ. ໂຄດທຸກຍາກຫຼາຍເອີຍ ເບິ່ງກະຕາກະຫົກນັ້ນກະບໍ່ເຫັນໄປຢູ່ ໂດຍ ໃສບໍ່ໄດ້. ດີໃຈນຳເດີ. ເຈົ້າ ໂດຍ ໂດຍ ໃຈຫຼາຍໆນະເດີ ຫຼາຍເດີ. ເອົາຫັ້ນແຫຼະເນາະ ກະ ໃຈ ຂອບໃຈ. ຜ່ານໄປຜ່ານມາວ່າຊິແວະຍາມໃດກໍບໍ່ໄດ້ແວະຈັກເທື່ອ. ໂດຍ. ເພາະວ່າເຫັນອັນນີ້ແຫຼະ ຫຼັງຄາເຮືອນເຮົານີ້ນະ ບໍ່ໄດ້ມຸງພີ່ນ້ອງ. ບໍ່ໄດ້ມຸງ ບໍ່ໄດ້ມຸງ. ຄົນທຸກຍາກເລີຍ ບໍ່ມີຊາວສີ່ ໂອ້ຍ ຢາກໄປກໍບໍ່ໄດ້ ເຂົ້າໂລໜຶ່ງກໍບໍ່ມີ. ເຈົ້າເບິ່ງເລີຍ ເຂົ້າໂລໜຶ່ງກໍບໍ່ໄດ້ເລີຍ. ບໍ່ມີເຂົ້າກິນເນາະ. ເອົາໜໍ່ໄມ້ໄດ້ ລູກເຕົ້າກໍຫຼາຍເນາະ. ເຮົາກໍແປດຄົນ. ນີ້ແຫຼະເນາະ ມອງນີ້ ໂອ້ຍ ພີ່ນ້ອງເອີຍ. ພໍ່ກໍເຮັດວຽກກໍບໍ່ໄດ້ ເຮັດວຽກໜັກ. ອັນນີ້ກໍເປັນລອຍ. ໂດຍ ໂດຍ. ໄດ້ຊື່ເຈົ້ານະ ໄດ້ເຈົ້າ. ເອົາ ໂອເຄ ໄປເອົາຂຶ້ນເອົາໄວ້ ຢ່າລູກ ເອົາຂຶ້ນໄວ້ ຢູ່ຕູ້ຢູ່ເທິງເດີ. ເອົາ ໄປຊະເນາະ ຍິນດີນຳ. ເອົາ ລຸກຂຶ້ນແມ່ຍະ ລຸກຂຶ້ນ ເອົາ ຕະເຢິງ ຕະເຢິງ. ນີ້ເນາະ ເອົາລູກ ຊ່ອຍແມ່ຕູ້. ໃຊ້ຜັກກູດເຈົ້າແລ້ວລະບໍ່? ຮະ? ໃຊ້ຜັກກູດນະ ມາກິນຢູ່ຫາບັດນີ້ໄປ. ໃຊ້ສອນຄຳມາເອົາຜັກກູດຢູ່ລູກ ອອກມາ ມາເອົາຜັກກູດ. ໃຊ້ຜັກກູດເຈົ້າ ໄປເອົາຜັກກູດຢູ່. ເອົາໄປກິນບໍ່? ໃສ່ ໂອ້ຍ ມັນຈົນແຫ້ງໝົດແລ້ວ. ນ້ຳບົກເບິດແລ້ວບາດນີ້ ເຮັດແນວໃດບາດນີ້? ປາສອງໂຕນະນ້ອຍ. ປາກໍໃສ່ໃນນີ້ເນາະ. ໂອ້ ມັນຮ້ອນເດ້ຫະ. ເຈົ້າໜຶ່ງກະເຕົາ ຮ້ອນ ມັນຮ້ອນ. ເອົາ ເກັ່ງໆເນາະ ຢູ່ຫາກິນ. ໄປຊະເດີ ເຮົາກັບກ່ອນເດີ ເດີນທາງກ່ອນ ຢ່າເດີ. ໂດຍ ໂດຍ ເອົາ ສະບາຍດີເດີ ຢູ່ດີມີແຮງ. ບາຍບາຍລະ ບາຍບາຍລູກ ສະບາຍດີລູກ. ຢາກໃຫ້ໄດ້ເງິນໄດ້ຄຳຫຼາຍເອີຍ. ໂດຍ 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 ເອົາຫັ້ນແຫຼະເນາະ ຂອງຝາກຂອງຕ້ອນເດີ. ຂອບໃຈ ຂອບໃຈ. ໃຊ້ທາງນັ້ນຕຳເຂົ້າແລ້ວລະບໍ່? ຍ່າງມາເບິ່ງທາງນີ້ຈັກໜ່ອຍກ່ອນ. ເຂົ້າໄປຂໍເຂົ້າ. ໂດຍ ໂດຍ ເອົາ ມາເບິ່ງອີກກ່ອນ ຕຳເຂົ້າກ່ອນ. ເອົາມາເສີມທັບອີກກຳລັງໜຶ່ງເນາະ ມາອີກຄົນໜຶ່ງເພີ່ມ. ເອົາ ເປັນຄອບຄົວດຽວກັນບໍ່ນີ້ນະ? ບໍ່ ນີ້ເປັນຫຼານ. ເອົາ ເປັນຫຼານບໍ່? ອໍ ເອົາ ເຮືອນເຈົ້າຢູ່ໃສຊະ? ທາງໃດເກາະ? ແມ່ນແລ້ວນີ້. ອໍ ລູກເຈົ້າບໍ່? ອໍ ໂດຍ ໂດຍ ມີຄອບຄົວແລ້ວລະ? ຍັງ. ອໍ ຍັງ ມັນ ອັນນີ້ຢູ່ບໍ່? ຍັງເປັນຜູ້ສາວຢູ່ເນາະ? ແມ່ນ. ອໍ ເຮືອນເຈົ້ານະຫຼັງນີ້ເນາະ? ແມ່ນ. ໂອ້ ສັງກະສີກໍບໍ່ໄດ້ມຸງຊ້ຳເນາະ? ບໍ່ມີເງິນຊື້. ບໍ່ມີເງິນຊື້. ໂອ້ ໂດຍ ໂດຍ. ເອົາຊະເນາະ ມາໄວໄປໄວແດ່ ຄັນວ່າມີເວລາ ດຽວບໍ່ຊຽງຊິມາຢ້ຽມຢາມໃໝ່ເດີ. ໂດຍ. ເຈົ້າຊື່ຫຍັງເກາະ? ຍອນ. ຊື່ນ້ອງຍອນ. ແມ່ນ. ຈັກປີແລ້ວອາຍຸ? ບໍ່ຮູ້. ແຕ່ວ່າຕອນນີ້ກໍຍັງຢູ່ນຳພໍ່ນຳແມ່ຢູ່ເນາະ. ໂດຍ. ເຈົ້າກໍນອນຢູ່ນີ້ບໍ່? ແມ່ນ. ໂອ້ ເອົາ ໂອເຄຊະພີ່ນ້ອງ ດຽວຈັ່ງມາຮູ້ຈັກກັບທາງນ້ອງເພິ່ນອີກ ຮອບໜ້າກ່ອນເນາະ ເພາະວ່າເຊິ່ງຊິພາຂຶ້ນໄປເຊໂປນ. ໂດຍ. ໄປຊື້ສີກ່ອນ. ເອົາ ຍິນດີທີ່ໄດ້ຮູ້ຈັກເດີຫຼ້າເດີ ນ້ອງຍອນເນາະ. ດຽວມື້ໜ້າດຽວເຊິ່ງຊິມາແວະມາອັບເດດໃຫ້ຜູ້ໃຫຍ່ເພິ່ນເບິ່ງອີກກ່ອນເດີ ເຮືອນຊານລ້ານແປດເນາະ. ໂດຍໆ ເອົາ ສະບາຍດີເນາະ. ໂດຍ ໂອ້ຍ ໂອ້ຍ ໄປລູກໄປ ບາຍບາຍ ດຽວມາໃໝ່. ເອົາ ຫັ້ນແຫຼະພີ່ນ້ອງເນາະ ກໍເປັນຖົງຍັງຊີບ ຈາກທາງພໍ່ຫົງຄຳເດີພີ່ນ້ອງເດີເນາະ. ກະຜ້າຫົ່ມເບິດແລ້ວພີ່ນ້ອງເນາະ ແຈກຮຽບຮ້ອຍນະ ໃຫ້ສາມຄອບຄົວ ແນວຢູ່ແນວກິນເນາະ. ເອົາ ດຽວເຄສນີ້ພີ່ນ້ອງເນາະ ດຽວບໍ່ຊຽງມາອັບເດດໃຫ້ພີ່ນ້ອງເບິ່ງ. ໂດຍໆ ແມ່ຕູ້ ບໍ່ເປັນຫຍັງເຈົ້າ ຂອບໃຈຫຼາຍໆ ເນາະ. ນີ້ແຫຼະພີ່ນ້ອງ ເປັນຄອບຄົວຂອງທາງນ້ອງຍອນທີ່ຕຳເຂົ້າຫັ້ນເນາະ. ເອົາ ດຽວຈັ່ງມາອັບເດດມາຢ້ຽມຢາມເບິ່ງເນາະ ຖ້າວ່າຜ່ານໄປຜ່ານມາອີກ. ເອົາ ພາພີ່ພານ້ອງເດີນທາງໄປຕໍ່ອີກກ່ອນບັດນີ້ພີ່ນ້ອງເນາະ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສຸກກາຍສະບາຍໃຈທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງ ບາຍບາຍເນາະ.